ອັນເຮັດແຊບໆເດີ ເຈ້ໃຫຍ່ໃຈດີເຮົາເດີ. ທາງນີ້ກຸ່ມຜູ້ສາວ ທາງນີ້ມາເຮັດກິນນີ້ ນີ້ແຕ່ຜູ້ສາວສົດໆ ແລ້ວນີ້ຍັງໂສດໝົດເດີນີ້ເດີ. ໂອ້ ຜູ້ສາວກໍປິ່ນໜ້າມາຫາແດ່. ຜູ້ສາວທັງຊົນເຜົ່າທຸກຄົນ ເປັນຊົນເຜົ່າບຣູທຸກຄົນເລີຍ. ເພິ່ນມານຳເຈົ້າສາວ ອັນນີ້ເປັນເຈົ້າສາວທຸກຄົນ ທີ່ເຂົ້າສູ່ປະຕູວິວາສະຫຼະຄວາມໂສດແລ້ວທຸກຄົນ. ອາກາດທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນໃນບັນຍາກາດຍາມເຊົ້າ. ມື້ນີ້ກໍມີງານດອງທຸກຄົນຢູ່ຊົນເຜົ່າບຣູອີກແລ້ວທຸກຄົນ ເປັນງານໜຶ່ງ ສະເພາະຊ່ວງກ່ອນຊ່ວງປີໃໝ່ ພີ່ນ້ອງເພິ່ນໄດ້ຈັດງານໃນບັນຍາກາດຍາມເຊົ້າ. ມື້ນີ້ກໍມາເບິ່ງເພິ່ນເຮັດແນວໃດ ທາງຊົນເຜົ່າບຣູເພິ່ນເຮັດແນວໃດພີ່ນ້ອງ. ມາເບິ່ງຕອນນີ້ທຸກຄົນ ເພາະວ່າເພິ່ນຫໍ່ເຂົ້າຕົ້ມກັນແລ້ວໝົດແລ້ວ. ບ່ອນເພິ່ນແຕ່ງຢູ່ຄົວກິນ ອັນສະເພາະທາງຜູ້ແຊຜູ້ສາວ ອັນເພດຍິງ ທາງເພດຍິງເພິ່ນ ແມ່ຄົວເພິ່ນທຸກຄົນ. ໂອ້ຍ ຄຸນຍາຍນີ້ຖືຫຍັງອັນນີ້ຫາ? ເຂົ້າໄປເກືອໝູ. ໂອ້ ເຂົ້າໄປເກືອໝູ. ອໍ ນອນເບິດຢາເນາະ. ແປວ່າໃຫ້ຜູ້ຊາຍເນາະ ບໍ່ຕ້ອງຜູ້ຊາຍກໍເຫຼືອໃຈກັນ. ແມ່ນໆໆໆ ອັນກັບຜູ້ຊາຍ ໃຫ້ກັບຜູ້ຊາຍເທົ່າກັນ ຈົບ. ປະຊາຊົນເຜົ່າເດີທຸກຄົນເດີ ເພິ່ນເອົາເຂົ້າໄປເກືອໝູທຸກຄົນ. ປະຊາຊົນເຜົ່າ. ໂອ້ ທຸກຄົນ ອັນນີ້ເປັນໝໍ້ເຂົ້າຕົ້ມເດີທຸກຄົນ. ອໍ ເພິ່ນກຳລັງຕົ້ມເຂົ້າຕົ້ມນີ້ ເປັນຕາແຊບໄດ໋ ເຂົ້າຕົ້ມ ເຂົ້າຕົ້ມແບບບ້ານນອກເຮົາພີ່ນ້ອງ. ໂຕແມ່ຄົວເຮັດຫຍັງອັນນີ້? ຖືໄມ້ພາຍ ໄມ້ເຮັດຫຍັງກໍໄມ້ນະ. ໂຕ ໂອ້ຍ ຄົວຫຍັງອັນນີ້ຫາ? ຄຽບໝູບໍ່ນີ້ຫາ? ຄືມາເປັນຕາແຊບແທ້ບໍ່ນີ້ຫາ? ໂອ້ ສະແດງວ່າຊີ້ນມັນນີ້ເຮັດລາບເນາະ. ມີປະໂຫຍດຫຼາຍຢ່າງໄດ໋ມັນມື້ນີ້. ໂຕ ທຸກຄົນ ຄຽບໝູ ຄຽບໝູ. ໂອ້ຍ ເປັນຕາແຊບອີ່ຫຼີເນາະ ເວົ້າເລື່ອງຄຽບໝູ. ໂອ້ ອັນເຮັດແຊບໆເດີ ເຈ້ໃຫຍ່ໃຈດີເຮົາເດີ. ທາງນີ້ກຸ່ມຜູ້ສາວ ທາງນີ້ມາເຮັດກິນນີ້ ນີ້ແຕ່ຜູ້ສາວສົດໆ ແລ້ວນີ້ຍັງໂສດໝົດເດີນີ້ເດີ. ໂອ້ ຜູ້ສາວກໍປິ່ນໜ້າມາຫາແດ່. ຜູ້ສາວທັງຊົນເຜົ່າທຸກຄົນ ເປັນຊົນເຜົ່າບຣູທຸກຄົນເລີຍ ເພິ່ນມານຳເຈົ້າສາວ ອັນນີ້ເປັນເຈົ້າສາວທຸກຄົນ ທີ່ເຂົ້າສູ່ປະຕູວິວາສະຫຼະຄວາມໂສດແລ້ວທຸກຄົນ. ອັນນີ້ຄືກຽມຊິຍໍເຂົ້າແລ້ວທຸກຄົນເອີຍ ເພາະວ່າແຂກຄົນກໍມາຫໍ່ເຂົ້າຕົ້ມກັນແລ້ວໝົດແລ້ວ. ອັນນີ້ຈະເປັນພະແນກແມ່ຄົວເຮົາໃນບັນຍາກາດຍາມເຊົ້າເດີພີ່ນ້ອງ. ມື້ນີ້ກໍມື້ສັນວັນດີ ມື້ສີວັນຊອບພີ່ນ້ອງເອີຍ. ຫຼັງຈາກຫາເລີກງາມຍາມດີກໍໄດ້ມາຮອດມື້ນີ້ ເພິ່ນກໍໄດ້ຈັດງານພີ່ນ້ອງເອີຍ. ຕ້ອງມາເປັນຕາແຊບແທ້ ຂອງຢູ່ຂອງກິນພີ່ນ້ອງ. ເບິ່ງດູໃນຊອຍຊີ້ນໝູ ໂອ້ຍ ເປັນຕາກິນດີ. ເຈ້ນ້ອຍ ເຈ້ນ້ອຍ ເຮັດແຊບໆຕື່ມ. ທາງນັ້ນເພິ່ນກຳລັງຈັກຕອກເຮັດແນວຫອຍຊີ້ນຫອຍຫຍັງ ເຮັດໄມ້ປີ້ງໄມ້ຫຍັງທຸກຄົນ ເພາະວ່າບັນຍາກາດຍາມເຊົ້າມື້ອື່ນເຊົ້າແຫຼະ ເພິ່ນຊິໄດ້ລົ້ມຄວາຍ ແຕ່ວ່າຕອນແລງນີ້ເພິ່ນລົ້ມງົວພີ່ນ້ອງ. ເພິ່ນກໍເຮັດໄມ້ຫອຍໄມ້ຫຍັງ ເພາະວ່າຊິໄດ້ຕົ້ມຊີ້ນມື້ອື່ນຫັ້ນນະ. ພີ່ນ້ອງເອີຍ. ຕອນນີ້ມາເບິ່ງບັນຍາກາດຍາມແລງທຸກຄົນ. ຕອນນີ້ເພິ່ນກຳລັງລົ້ມງົວແລ້ວ ແລະທຸກຄົນ ຕອນນີ້ມາເຮັດກິນແລ້ວທຸກຄົນ. ບັດນີ້ພີ່ໆນ້ອງໆທາງບ້ານເພິ່ນກໍໄດ້ມາ. ໂອ້ ທຸກຄົນ ອັນນີ້ເປັນທາງເພດຍິງ ເພິ່ນກຳລັງແຕ່ງຢູ່ຄົວກິນທຸກຄົນ. ຕອນນີ້ມາເຮັດ ເມນູຫຼາຍຢ່າງຫຼາຍອັນ. ກ້ອຍແລ້ວ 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 ກຳລັງຊອຍຜັກໄດ້ນີ້ໄດ໋ ຜູ້ສາວເດີນີ້ເດີ ຜູ້ສາວ ຜູ້ສາວ. ຄືບໍ່ພີ່ນ້ອງ ຜູ້ສາວຊອຍຜັກອັນນີ້. ນອນ ນອນ ນອນ. ອັນນີ້ຈັດເມນູແບບເຮັດວ່າຊີ້ນດາດແລ້ວທຸກຄົນ ອັນນີ້ຫາ. ໂອ້ ມາເບິ່ງຕັບນີ້ທຸກຄົນ ຊອຍຈຸ ຊອຍຕຸຈຸ ເປັນຕາແຊບນີ້ພີ່ນ້ອງເອີຍ. ທາງນີ້ເພິ່ນລວກນີ້ ເຫັນບໍ່ນີ້ທຸກຄົນ ເພິ່ນລວກ 3000 ລືບ ແບບສະອາດຫັ້ນນະ ເພິ່ນຊິຊອຍຈຸພີ່ນ້ອງ. ຕອນນີ້ມາເບິ່ງແມ່ຄົວເຮົາ ທາງແມ່ຄົວເຮົາຕອນນີ້ກຳລັງ ພີ່ນ້ອງເອີຍ. ເຫັນແລ້ວບໍ່ ໂຕນີ້ແຫຼະຊິຊອຍຈຸພີ່ນ້ອງເອີຍ. ທາງນັ້ນເພິ່ນກໍຈະມາພັກລາບແບບເຮັດແບບລາບທຸກຄົນ ໃນບັນຍາກາດຍາມແລງ ຍາມແລງ ຍາມແລງພີ່ນ້ອງ. ເຂົາເຮັດຫຍັງ ເຂົາເຮັດຫຍັງ ຍາມແລງເຂົາເຮັດຫຍັງ ເວົ້າລາຍລະອຽດດູ. ໂຕຊອຍຈຸ ຊອຍຈຸ ກຳລັງເຮັດກິນທຸກຄົນ ຖ້າແຂກຖ້າຄົນກຳລັງຊິມາແລ້ວທຸກຄົນ. ທາງນັ້ນມີແຕ່ຜູ້ສາວເດ້ ທາງນັ້ນເດ້. ມີຜູ້ບ່າວ ມີຜູ້ບ່າວ ມີແຕ່ຜູ້ສາວທາງນັ້ນ ມາເຮັດກິນພີ່ນ້ອງເອີຍ. ຍິ້ມໃສ່ກ້ອງເດີ ຍິ້ມໃສ່ກ້ອງເດີ ຍິ້ມໃສ່ກ້ອງເດີ. ໂອ້ຍ ຢ້ານກ້ອງບໍ່ວະ. ໂພນ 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 ລະປົກເລີຍ ລະປົກເລີຍ. ສຸດຍອດທຸກຄົນ ຜູ້ສາວງາມ ຢູ່ຊົນນະບົດກໍມີແລ້ວທຸກຄົນ ຜູ້ສາວງາມມາເຮັດກິນທຸກຄົນ ເປັນແມ່ຄົວມື້ນີ້ຫາ. ມາແລງນີ້ເພິ່ນຊິເຕັ້ນລຳວົງແລ້ວ ມາແລງນີ້ ຮ້ອນ ຮ້ອນແອວບໍ່ທຳມະດາເລີຍ ເພິ່ນແປງແອວພີ່ນ້ອງເອີຍ. ແມ່ນໆ ໄວລຸ້ນ ໄວລຸ້ນເນາະ. ສ່ວນນີ້ຈະເປັນເຈົ້າສາວນີ້ຫັ້ນ ຊິເຂົ້າພາຂວັນມື້ອື່ນທຸກຄົນເອີຍ. ເພິ່ນສະຫຼະຄວາມໂສດເຂົ້າສູ່ປະຕູວິວາທຸກຄົນ. ໂອ້ ຜູ້ສາວຜູ້ກຳລັງມາເລີຍທຸກຄົນ ຫຼາຍເນາະ ຜູ້ສາວທຸກຄົນນະ. ເຢັນໆເນາະ. ຜູ້ສາວໝົດແລ້ວ ຍັງໂສດໝົດແລ້ວທຸກຄົນ ອັນນີ້ຫາ. ອັນນີ້ກໍໂສດ ອັນນີ້ ນ້ອງສາວກໍໂສດ ອັນນີ້ກໍໂສດ ໂສດໂປດ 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 ໂສດທຳມະດາ ໂສດໂປດ. ໂອ້ຍ ໂສດ ໂສດໂປດ ພີ່ນ້ອງເອີຍ. ອາຫານການກິນການກິນບໍ່ທຳມະດາເນາະ. ແຊບໆ ຍົວໆ ເດີພີ່ນ້ອງເດີ ມື້ນີ້ເປັນງານດອງພີ່ນ້ອງເອີຍ. ມີຕັບ ມີເຄື່ອງໃນ. ມາຫຍັງ ມາຫຍັງ ອັນນີ້ຈ່າວບໍ່ ຫາຈ່າວບໍ່? ຊີວິດພີ່ນ້ອງ ອາຫານການຢູ່ການກິນ. ໂອ້ ຢາກໃຫ້ເຈີແຕ່ລະມື້ເດ້ພີ່ນ້ອງເນາະ ຢາກໃຫ້ເຈີ. ມາເບິ່ງທາງນີ້ພີ່ນ້ອງ ຂຶ້ນຮ້ານແລ້ວ ຂຶ້ນເວທີແລ້ວ ທາງນີ້ກຳລັງພັກກະດູກ ພັກຊີ້ນຢູ່ເທິງ ເປັນພະແນກຝ່າຍຊາຍພີ່ນ້ອງເອີຍ. ທາງໄວລຸ້ນເພິ່ນໄດ້ນີ້ໄດ໋ ທຸກຄົນເອີຍ ເປັນພະແນກໃຜພະແນກມັນຫັ້ນນະ. ທາງນີ້ເປັນໝໍ້ຕົ້ມຊີ້ນ. ຍິ້ມແດ່ ຍິ້ມແດ່ຕິ ຍິ້ມແດ່ເດີ ປີ້ງຊີ້ນກໍດີເດີ. ຫັ້ນ ເບົານົນເພິ່ນວ່າຍິ້ມແດ່ວ່າ. ເຮັດກິນຖ້າເຖົ້າແກ່ທຸກຄົນ ຈັກໜ້ອຍເຖົ້າແກ່ມາກໍຊິໄດ້ຍໍແລ້ວທຸກຄົນ. ນີ້ຈະເປັນຍັງໝໍ້ ໃນບັນຍາກາດຍາມແລງເດີທຸກຄົນເດີ. ຕິດຕໍ່ຕໍ່ແຂນ ຕໍ່ແຂນອາຈານ. ມາຫຼາຍໆໂລດ ຍາຍຢູ່ນີ້ ໄປແດ່ ນີ້ແຫຼະ ນີ້ແຫຼະ. ນ້ອຍ ອ້າຍຜູ້ຄືນັ້ນ ປ້າຊ່ວຍ ປ້າ ປ້າກັບອາຊ່ອງ ຕະບົນຫ້ວຍເຖົ້າ ທີ່ນ້ຳປອງ ເປາະນ້ຳໄປເຖົ້າ. ໃຊ້ຄູມາແລ້ວບໍ່? ກະຈາຍກັນໄປ ຢ່າທາງໃດບໍ່ມີບອກເດີ. ເອົາລະ ຂັດໄວ້ ໃຫ້ຜູ້ໃຫຍ່ມາສູງໝູ່ເຕີ. ແມວຜູກກ່ອນ ເອົາກະຜູກນຳຫຼັງ ຜູ້ໃຫຍ່ໄປສູງເພິ່ນ ດັງໆ ເດີ ດັງໆ ແດ່ ດັງໆ ແດ່ ແຂນ ໃຫ້ມີ ພໍໝົດແລ້ວບໍ່? ມີໝົດເລີຍ ເອົາ ພໍແລ້ວ ແກງ ດັງໆ ເດີ ໂອ້ຍ ມາຢືນຊື່ແລ້ວເນາະ ມາ ເບິ່ງ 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 ໃສ່ໃນນີ້ ມັນກໍຫຼາຍເຕີບຢູ່ໄດ໋ ພວກແນວໆນີ້ຫຼາຍເຕີບຢູ່ໄດ໋ ເດ້ ມາເດ້ ນີ້ແຫຼະ ພວກໝູ່ເຂົາ ພວກເດັກແນວກໍຫຼາຍເຕີບ ພວກໝູ່ນຳ ທຸກຄົນເອີຍ ມີແຕ່ຜູ້ສາວນ້ອຍມາຜູກແຂນ ຍິ້ມ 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 ຍິ້ມແດ່ ຍິ້ມແດ່ ຜູກແຂນໜຶ່ງ. ອັນນີ້ເປັນເຈົ້າສາວເດີພີ່ນ້ອງເດີ. ເພິ່ນສະຫຼະໂສດພີ່ນ້ອງ. ມື້ນີ້ກໍເປັນມື້ຜູກແຂນ ມື້ທີສອງທຸກຄົນ ຍາດຕິພີ່ນ້ອງເພິ່ນມາຫຼາຍ ພີ່ນ້ອງມາຜູກຄໍຕໍ່ແຂນມື້ ພີ່ນ້ອງ ເປັນຮີດຄອງປະເພນີເດີພີ່ນ້ອງ ຖ້ວຍ 15 ໃບ ໄກ່ 15 ໂຕພີ່ນ້ອງເອີຍ. ສ່ວນວ່ານີ້ຈະເປັນຂອງເຈົ້າພີ່ນ້ອງເອີຍ ເປັນຂອງກົກຮາກພີ່ນ້ອງ ອັນນີ້ ຮີດຄອງແຕ່ປູ່ຍ່າຕາຍາຍແຫຼະພີ່ນ້ອງ ທີ່ຂາດບໍ່ໄດ້. ຮີດ 12 ຄອງ 14 ຮີດແຍ່ຂອງຈຽງຂອງລາວປະບໍ່ໄດ້ພີ່ນ້ອງເອີຍ. ມີອັນນີ້ໝູເດ້ນີ້ ໝູຕີນປອດພີ່ນ້ອງ ອັນນັ້ນເປັນຖ້ວຍ 15 ໃບ ໄກ່ 15 ໂຕ. ຈັກໜ້ອຍກໍຊິໄດ້ເຂົ້າພາຂວັນພີ່ນ້ອງເອີຍ ເຂົ້າອັນນັ້ນນະ. ຫຼັງຈາກຜູກແຂນແລ້ວ ທາງເຖົ້າແກ່ເພິ່ນກໍໄດ້ເອົາຕັບໄກ່ເດ້ທຸກຄົນ ແບບວ່າເພິ່ນຈ້ຳຫັ້ນນະ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນທຸກຄົນ. ຖືວ່າແລ້ວສຳເລັດການຜູກແຂນ ກໍຊິໄດ້ເຂົ້າພາຂວັນແລ້ວທຸກຄົນໃນບ້ານ. ແກ່ໆ ປັ້ນຫຼຽມໝົດນະ ຢ້ານໃນນີ້ໃດ ຄົນບໍ່ເຄີຍ ຄົນບໍ່ເຄີຍເນາະ ຄົນບໍ່ເຄີຍ ຈັບ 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 ຢືນ ເຈົ້າຢືນຢູ່ ເຈົ້າຢືນຢູ່ ເຈົ້າຢືນ ແນມກ້ອງແດ່. ໝໍໄຊເນາະ ໝໍໄຊເນາະ ນີ້ເນາະ ແມ່ນບໍ່? ໝໍໄຊ ຫຼື ໝໍຫຍັງເຂົາເອີ້ນນີ້? ນີ້ ໝໍຊື່ບໍ່? ເຈົ້າໝໍຊື່ ໄປໃສ່ຕຳໃນຫັ້ນ. ໝໍຊື່. ກ້ວຍ ແລ້ວກໍປ້ອນນ້ຳຕານເນາະ ເອົາໄວ້ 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 ຂຶ້ນເຂົ້າກ່ອນບາດ. ຂຶ້ນແລ້ວບໍ່? ຂຶ້ນແລ້ວຈັບນີ້ ຄົນລະເບື້ອງມາ ຈັບ ເອົາເບື້ອງຂວາມາຈັບຢູ່ນີ້ ຈັບຢູ່ລຸ່ມເດ້. ມາຜູກເບື້ອງນີ້ ເຮັດຂຶ້ນເດີ ເຮັດຂຶ້ນ ມືເຮັດຂຶ້ນ ດູດຂຶ້ນແລ້ວດູດ ດຶງ ດູດໄດ້ ດູດຂຶ້ນມືນີ້ ເອົາຍໍບໍ່ຍໍ ດູດຂຶ້ນ ເອົາແຕ່ມືລູກໄປເດີ ດູດມານີ້ ດູດມານີ້ ດູດແລ້ວຢ່າພາປະເດີ ດູດແລ້ວ ແລ້ວບັດ ບໍ່ ບໍ່ ພໍແລ້ວ ເອົາມືນີ້ຄ່ອຍຮຸບລົງບາດນີ້. ບາດນີ້ລຸກໄດ້ບາດນີ້ ລຸກຈຶກຈັກ ພໍແລ້ວ ໄດ້ບາດນີ້ ໂອເຄ ແລ້ວ ແລ້ວ. ຕອນນີ້ກໍຕຽມເຄື່ອງສົມມາປູ່ຍ່າຕາຍາຍແລ້ວພີ່ນ້ອງເອີຍ. ຕອນນີ້ກໍຊິໄດ້ກັບບ້ານກັບຊ່ອງ ເມືອບ້ານປູ່ບ້ານຍ່າພຸ້ນເດ້ພີ່ນ້ອງເອີຍ. ຖືວ່າເປັນໄພເຂົາເຂົ້າເມືອພີ່ນ້ອງ. ບັດນີ້ກໍຖືວ່າສຳເລັດທາງເພດ ທາງຝ່າຍຍິງພີ່ນ້ອງເອີຍ ທາງເພິ່ນກິນເຂົ້າແລ້ວ ບາດນີ້ພ້ອມກັນກິນເຂົ້າໄດ໋ ທາງເຖົ້າແກ່ແນວໂຮມແລ້ວນີ້. ຖືວ່າກິນຮອບນີ້ແລ້ວ ເປັນຮອບທີສອງພີ່ນ້ອງ ຮອບພິເສດແຫຼະນີ້ຫາ ຂອງຊົນເຜົ່າບຣູເພິ່ນເຮັດກິນນະ ມີໄກ່ຖ້ວຍ 15 ໃບ ໄກ່ 15 ໂຕນີ້ ກິນຕອນທ້າຍແລ້ວນີ້. ເອີ້ນໝໍຫຍັງກໍນີ້ຫາ? ເຂົາເອີ້ນໝໍຫຍັງນີ້ຫາ? ໝໍໄຊ ໝໍຊື່ ໝໍຊື່ກັບໝໍໄຊເນາະ. ໝໍໄຊກັບໝໍຊື່ນີ້ຫາ. ໝໍຄົດ ໝໍຊື່. ໂອ້ ໃຫ້ຄົດເດີ ໃຫ້ຊື່ເດີ ຖ່າຍເລີຍ. ໂອ້ ຊື່ ເພິ່ນແຫກຊີ້ນສັນທຸກຄົນເລີຍ ຫວ່າງໝໍໄຊກັບໝໍຊື່ ປັນກັນຄົນລະຜ່າເຄິ່ງເດ້ພີ່ນ້ອງ ແຕ່ວ່າຕັດກໍບໍ່ໄດ້ເດ້ ຕ້ອງຜ່າເຄິ່ງຈົນສຸດພຸ້ນແຫຼະພີ່ນ້ອງເອີຍ. ໂອ້ ຈັບລົງ ຈັບລົງອີກ. ເປັນຮີດຄອງປະເພນີຂອງຊົນເຜົ່າບຣູພີ່ນ້ອງ ຕ້ອງໄດ້ປັນສັນຄວາຍພີ່ນ້ອງ ເພາະວ່າລົ້ມຄວາຍໂຕໜຶ່ງເປັນຄວາຍເຂີຍ ມາໃຫ້ທາງເຈົ້າສາວ ສ່ວນວ່າກະໂຊມເຊົ້ານີ້ກໍໃຫ້ເພິ່ນແຫຼະ ເພິ່ນວ່າຫາງເມືອທ້າວ ຫົວເມືອນາງ ຫາງເມືອທ້າວ ແຕ່ວ່ານີ້ເປັນຂອງໝໍຊື່ກັບໝໍໄຊ. ໃສ່ແລ້ວກໍແຫກອັນນັ້ນອີກ. ຈະມີເຄື່ອງໃນ ມີຕັບ ກະມີເພຍ ຄົບຊຸດເລີຍພີ່ນ້ອງເອີຍ. ແບບນີ້ແຫຼະທຸກຄົນ ຮີດຄອງ ເຮົາກໍບໍ່ເຄີຍເຫັນທຸກຄົນ ກະແປກສຸດເລີຍທຸກຄົນ. ໂອ້ ເຈົ້າເປັນຄົນຫຍັງຫັ້ນນະ? ຄົນຊື່ບໍ່? ໄປທາງໃດຕຳທາງນັ້ນແມ່ນບໍ່? ບໍ່ຊື່ຄືມືສັ່ນເດ້. ມືສັ່ນນະ. ບາດນີ້ໄປເບິ່ງເພິ່ນສົມບັດສົມມາປູ່ຍ່າຕາຍາຍພີ່ນ້ອງ. ນີ້ທາງລູກໃພ້ສົມມາແມ່ຍ່າກໍມີເສື່ອນອນ ມີສາດ ມີໝອນທຸກຄົນ. ທາງແມ່ຍ່າໄດ້ນີ້ແຫຼະທຸກຄົນເລີຍ ເອົາຢູ່ບ້ານກົກໄຮທຸກຄົນ ໜ້າຈະເປັນເມືອງອາດສະພັງທອງແຫຼະທຸກຄົນ. ທາງພຸ້ນແຫຼະ ຂຶ້ນເຊທະມວກ ຂຶ້ນເມືອງໂປນ ເຊໂປນທຸກຄົນ. ຂໍອະນຸຍາດບາດຄຳທຸກຄົນ ເວົ້າຜິດ ຂຶ້ນທາງເຊໂປນພຸ້ນແຫຼະທຸກຄົນເລີຍ. ກໍບໍ່ເຄີຍໄປຈັກເທື່ອດອກ ບ່າວຄຳພົງກໍຫາກະເຫັນມື້ນີ້ແຫຼະທຸກຄົນ. ກໍຊິເຫັນ ກໍຊິໄດ້ໄປສົ່ງເຈົ້າສາວພຸ້ນແຫຼະ ຢູ່ບ້ານທາງເຂີຍພຸ້ນແຫຼະພີ່ນ້ອງ. ເພິ່ນກໍໄດ້ເອົາເງິນໃຫ້ພີ່ນ້ອງຕອບແທນ. ໂພກທັງນັ້ນທັງນີ້ ທັງນັ້ນທັງນີ້. ໃສ່ເອີ້ນຄົນເອົາມາ ໃສ່ ນີ້ຍັງອັນນັ້ນ ໃສ່ຜູ້ໜຶ່ງເດ້ ໃສ່ເດ້ ໃສ່ຄືວ່າຂອງຕົວນັ້ນ. ຕອນນີ້ລົດເຈົ້າບ່າວເຈົ້າສາວເຮົາກໍໄດ້ຮອດເຮືອນເຈົ້າບ່າວແລ້ວພີ່ນ້ອງເອີຍ. ມາເບິ່ງແຂກທາງເຈົ້າບ່າວ ເປັນຕາມ່ວນນະ ເບິ່ງເພິ່ນກິນພຸ້ນທຸກຄົນ. ໜ້າຈະເປັນກິນຕອນສວຍມື້ນີ້. ອັນນີ້ເປັນລົດທາງເຈົ້າສາວເຮົາ. ໂອ້ຍ ເຄີຍບໍ່ວະນີ້? ເຄີຍລະ. ອັນນີ້ກຳລັງຈ້ອງທ່າເລີຍພີ່ນ້ອງເອີຍ. ໂອເຄ ໂອເຄ ເຈົ້າ ເຈົ້າ ເຈົ້າ. ຕອນນີ້ເຈົ້າສາວໄປແລ້ວ ເຈົ້າສາວກຳລັງໄປແລ້ວ. ໃຫ້ເຮົາຊິເຂົ້າມາເຮືອນແມ່ຍ່າພີ່ນ້ອງ. ຕອນນີ້ກໍໄດ້ຫົດຕີນພີ່ນ້ອງ ໃຫ້ຊຸ່ມເຢັນຫັ້ນນະ. ເພິ່ນຊິໄດ້ສູດແລ້ວພີ່ນ້ອງເອີຍ ສູດຂວັນ. ຄົນຢູ່ໃຕ້ລຸ່ມຟ້າໃຫ້ໄດ້ດັ່ງຄຳມັກຄຳປາດຖະໜາ ຂອງພະພຸດທຳ ຂອງພະທຳມະ ຂອງພະສັງຄະ ຂອງພະທຳມະ ເປັນນ້ຳສັກສິດ ຂ້ອຍຈັກສິດໃສ່ຄູ່ແຕ່ງງານໃໝ່ ໃຫ້ມີອາຍຸຍືນຢູ່ດອງເຖົ້າ ມີລູກມີເຕົ້າຮັ່ງມີເປັນເສດຖີ 10 ບາດໜຶ່ງໃຫ້ພວກເຈົ້າໄດ້ງົວແມ່ລາຍ 10 ບາດສອງໄດ້ຄວາຍ 10 ບາດສາມໄດ້